ສະບາຍດີທຸກຄົນ ສະບາຍດີຕອນເຊົ້າ. ໂອ້ ແມ່ຈັນຫົດຜັກແລ້ວຫວາ? ຍັງບໍ່ໄດ້ຫົດເທື່ອເດ້ນີ້. ມື້ຄືນນີ້ລືມເອົາໄກ່ເຂົ້າອີກ. ໂອ້ ບັນໄລເລີຍມື້ນີ້ນີ້ກະ ພໍດີ ດຽວຊິໄປຫົດໃຫ້. ອັນນ່າ ແມ່ຈັນຊິຄັ້ນສົ້ມຜັກມື້ນີ້. ປາດໂທ້ ແຕ່ງໂຕພິລຶກແທ້ມື້ນີ້. ແຕ່ງໂຕ ແຕ່ງບໍ່ໄດ້ນຸ່ງຄື ມື້ນີ້ນີ້ຊິອອກໄປວຽກເນາະທຸກຄົນ ອອກໄປວຽກນຳແມ່ຈັນ ແລ້ວວ່າກ່ອນຊິໄປກະແມ່ຈັນມາຊ່ອຍຄັ້ນສົ້ມຜັກ. ອັນນີ້ໄປຊື້ເຂົາມາຫວາ? ຊື້ຕະຫຼາດ ໄປຕະຫຼາດວານນີ້. ແຊ່ໄວ້ ມາງຊິຄັ້ນ. ເຮົາບໍ່ໄດ້ປູກເລີຍເນາະປີນີ້ເນາະ ຜັກອັນນີ້ ກາຂິວນີ້. ບໍ່ມີໝ່ອງປູກ. ບ່ອນປູກເບິດດຽວນີ້ ໝົດແທ້ໝົດວ່າ ເພາະວ່າເຮົາບໍ່ໄດ້ຂະຫຍາຍນະທຸກຄົນ ເອົາແບບສ່ຳທີ່ໄດ້ວ່າຊັ້ນຊະ. ຄັນວ່າຫຼາຍເກີນໄປມັນກະລຳບາກ ລຳບາກເຮົາ ກະເລີຍວ່າເອົາສ່ຳທີ່ໄດ້ ສ່ຳທີ່ມີ. ອັນໃດຫວາ? ໄອ້ ໄອ້ ຫວາ? ຊິໄດ້ເພິ່ນນະ ເຮັດຄືເຂົ້າໃຈໝູ່ນີ້ເດ້ ໝູ່ເວົ້ານະ ວ່າ ຫັ້ນນະ. ດຽວໄປຫົດຜັກກ່ອນທຸກຄົນ ຜັກກະບໍ່ໄດ້ຫົດປານນີ້. ກ່ອນຊິອອກໄປໃສ ພາລະກິດຕ້ອງສຳເລັດ. ຢາກຫາວິທີຫາສາເຫດ ນ້ຳມັນຄ່ອຍຢູ່ນີ້ ມັນບໍ່ຮູ້ສາເຫດຢູ່ດຽວນີ້. ໂອ້ ບໍ່ອອກແລ້ວບໍ່ ຜັກຫອມນີ້ ຍັງເປັນເມັດຄືເກົ່າຢູ່. ພາລະກິດແຕ່ລະມື້. ຕອນນີ້ເຮົາຊິເດີນທາງໄປ ໂອ້ຍ ຫອມເລີຍວະ ໂອ້ຍ ຫິວເຂົ້າ. ເຮົາຊິໄປເກັບຜັກກູດທຸກຄົນເນາະ ເວລາມີຈຳກັດນະ ກະເລີຍວ່າຊິໄປເກັບຜັກກູດກ່ອນ ຢູ່ສວນຢາງພຸ້ນແຫຼະ. ຜັກກູດກຳລັງອອກງາມໆ ທຸກຄົນເອີຍ ບໍ່ໄດ້ໄປເກັບດົນແລ້ວເນາະ. ເທິງພູກະຈົນຂຽວຄືນແລ້ວ ອູ້ ແປັບດຽວໜຶ່ງ ຂຽວໄວຂະໜາດເລີຍ. ໂອ້ ໝ່ອງພໍ່ຈ້ອຍສີດໄດ້ກະຊ່ວຍໄດ້ຢູ່ເກາະ ຫຍ້າກະໄດ້. ໝ່ອງໃດສີດບໍ່ໄດ້ກະເວນ. ໃສ ຢູ່ໃສ? ບໍ່ເຫັນ. ທາງໜ້າຄືວ່າ ໂອ້ ຢາເຂົາ ຂອງເຂົາ. ນ້ອງກໍມາເອົາໄປສີ່ດອກ. ນີ້ເຈົ້າຂອງເພິ່ນເອົາລົງມາ. ເຂົາເຈົ້າກໍເຮັດເຮືອນໃໝ່ມາເລື້ອຍໆເນາະ. ໂອ້ ລ້ານສອງ ເຮັດຂີ້ກົ້ນຂີ້ແງ່ຢູ່ຫັ້ນ ງຽບກິບເພິ່ນນະ. ຢາງກະເຊົາໂຍດແລ້ວເດ້ຕານ. ຮະ? ຢາງເດີ. ໂອ້ ເມື່ອຍດອກ ຢ້ານຜີວ່າຊັ້ນ. ຢູ່ເທິງພຸ້ນນະ ໂອ້ ແຖວນີ້ມັນບໍ່ຄ່ອຍມີ. ໂຊນທາງເທິງພຸ້ນນະ ມັນມີຫຼາຍນະ. ຫາກະໄດ້ໜ້ອຍໆໜຶ່ງ ອອກໜ້ອຍດຽວ ອອກເປາະໆແປະໆ ເສັດ ບໍ່ໄດ້ໃສ່ປຸຍ ໝົດເລີຍ ນ້ຳຢາງມິດຈ້ອຍ. ກະບາງຕົ້ນອອກຫຼາຍຢູ່ລະເນາະ. ໂອ້ຍ ກະເພາະ ໂຊນທາງກາງພຸ້ນນະ ມັນມີຫຼາຍນະ ໂຊນນີ້ບໍ່ຄ່ອຍມີ. ຄຶດຢາກກິນແລ້ວກະມາຊິທຸກຄົນ. ໃສ່ ເອົາວະ ຄັນເອົາກະໄປບວກກັບອັນຢູ່ເຮືອນຫັ້ນເດ້. ຢູ່ແຖວລຸ່ມພຸ້ນລະ. ອົາໄປເຮັດຫຍັງລະ? ເຈົ້າບໍ່ເຮັດນຳໝໍນ້ອຍກິນແດ່? ບໍ່ໄດ້ກິນເລີຍເນາະ. ເຮັດລາບໝໍນ້ອຍກິນ. ເບິ່ງນ້ຳທີ່ວ່າຕໍ່ມາແຕ່ເທິງພູ ຕອນນີ້ນີ້ມັນບໍ່ຄ່ອຍອັນນັ້ນລະ ມັນໄດ້ນ້ຳຕະຫຼອດ. ໂອ້ຍ ຢາກເອົາໄປໄວ້ເຮືອນເດ້ເນາະ. ອັນນີ້ນ້ຳເທິງພູເດ້ທຸກຄົນເດີ ເຖິງເຮົາປິດນັ້ນນະ ເຮົາອັດມັນໄວ້ມັນກະນັ້ນຄືເກົ່າ ອອກຄືເກົ່າ. ນ້ຳຫ້ວຍໃສໆເດ້ທຸກຄົນເບິ່ງ ນ້ຳບໍ່ຄ່ອຍໃສ ແຈ່ມເລີຍນະ ມີນ້ຳຢູ່ນີ້ກໍໄດ້ ສະບາຍ ເວລາເອົານ້ຳກົດ ເຮັດນ້ຳກົດ ເຮັດຫຍັງກໍສະບາຍ ບໍ່ຕ້ອງໄດ້ໄປຕັກໄກ. ໂຊນທາງກາງນີ້ຊິມີຫຼາຍຜັກກຸດງ່ອງ ເບິ່ງແນວນີ້ນີ້ ຄັນວ່າເຮົາເລາະເກັບນີ້ ຢູ່ບ້ານອູ້ນີ້ລະແມ່ນໄດ້ກິນສະບາຍທຸກຄົນ ແນວຢູ່ແນວກິນມີບໍ່ອຶດບໍ່ຢາກ. ເລີ່ມຫຼາຍແມ່ນບໍ່? ໂຊນທາງກາງນີ້ຊິມີ ແຖວທາງລຸ່ມຫັ້ນບໍ່ຄ່ອຍມີ ງົງຢູ່ ແຕ່ແຖວທາງເທິງຫັ້ນນະແຮງຫຼາຍ ແຖວແຈນັ້ນນະ ແຖວທາງກາງຂຶ້ນໄປນະ ພັດມີ. ຍາມທ່ານຄືເອົາໃບ ຄືບໍ່ເອົາຍອດມາຊະ ຄືບໍ່ເອົາຍອດມາແດ່? ເອົາໄປເຮັດຫຍັງກິນ? ເອົາໄປຊຸບຫວາ? ໂອ້ ໂອ້ ມັນອອກກະມີກໍລະ ບໍ່ວ່າຕົ້ນນີ້ ປ້າ ຕົ້ນນີ້ອອກບັກຫຼາຍໆ. ໂອ້ ມັນກໍມີແຖວອອກແຖວບໍ່ອອກເນາະ. ເບິ່ງໂຕນັ້ນລາດເບິດຢ່າງ. ແຕ່ວ່າອອກບໍ່ສະເໝີກັນນະ ສວນນະ ມີຕົ້ນອອກຕົ້ນບໍ່ອອກເຕັມ. ໄຄແຕ່ວ່າສວນຢາງນີ້ຫຍ້າມັນບໍ່ຄ່ອຍຂຶ້ນ ເພາະວ່າມັນຮົ່ມທຸກຄົນ ສ່ວນມັນຊິຂຶ້ນກໍຍາກຢູ່. ແຕ່ກີ້ມາກັບອູ້ກໍມີແຕ່ອູ້ມາເກັບຜັກອັນນີ້ ເພາະວ່າໂຕຮູ້ສຶກວ່າເກັບແລ້ວມັນຫງຸດຫງິດ ມັນນານໄດ້ໂພດ. ຄິດເຫັນຕອນນັ້ນນະ ຄິດເຫັນຕອນນັ້ນນະ ເຮົາເກັບຜັກບົ້ງກິນ ເກັບຜັກບົ້ງກິນດີກວ່າຊີ້ນະ. ມັນກໍຄົນລະລົດຊາດກັນ. ເອົາໝໍ້ນ້ອຍໄປຊຸບກໍໄດ້ຫວາ? ຮະ? ເກັບຊ່ວຍກັນເດ້. ເຈົ້າເກັບແລ້ວກໍແລ້ວຂ້ອຍລະຕົວະ. ຊົ່ວຊິໄດ້ແລ້ວເນາະ. ແຖວນີ້ມັນບໍ່ຄ່ອຍມີ ຂຶ້ນທາງເທິງພຸ້ນນະ. ພຸ້ນນະ ແຖວທາງກາງນີ້ຂຶ້ນໄປນະ. ໂອ້ ຢ່າໄປວ່າຊັ້ນໃດ ຢ່າໄປວ່າແນວນັ້ນໃດ ກັບແຖວແຈນັ້ນ ກັບແຖວແຈນັ້ນມີນະ. ຜັກກຸດງ່ອງນີ້ມັນໄດ້ໃຊ້ຄວາມລະອຽດ ໄດ້ໃຊ້ຄວາມພະຍາຍາມທຸກຄົນ ສ່ວນມັນຊິໄດ້ກິນ ມັນໄດ້ນ້ອຍໆ. ທຸກຄົນຄິດເບິ່ງວ່າເກັບເທື່ອຍອດເທື່ອຍອດ ບັດກິນ ກິນເທື່ອລະ 10 ຍອດ 20 ຍອດ. ນີ້ນະ ອູ້ເລີ່ມແຕ່ແຖວນີ້ນະໄປນະ. ມາ ບໍ່ເຊື່ອຂ້ອຍນະ. ມາເກັບນຳກັນຢູ່ພີ້ ມັນຟັນກັນເຕັມນີ້ນະ. ເດ້ ໃບພວກນີ້ບັກຫຼາຍໆ ຂ້ອຍບໍ່ຮູ້ເກັບ. ເຂົາບອກໃຫ້ເກັບໃບນຳ. ຈົດຈຳຂຶ້ນໃຈ. ມັນຊິອອກລົດຊາດຫວານໆ ທຸກຄົນ ຜັກອັນນີ້. ແຕ່ກໍສ່ວນຊິໄດ້ກິນເນາະ ບໍ່ແມ່ນທຳມະດາ. ພໍ່ສົດມັກເອົາໄປ ຊື້ໄປແລ້ວໄປຊຸບກິນ. ແຕ່ມັນກໍແຊບອີ່ຫຼີທຸກຄົນ ຍອມຮັບເລີຍວ່າແຊບ. ໃຜມາ? ນີ້ເບິ່ງອັນນີ້ນີ້ ຄັນໄດ້ທຸກຍອດອັນນີ້ນີ້ ອວະໆເລີຍນະ. ໂອ້ ຄຳບໍ່ເຄີຍມາສວນນະ ບໍ່ຮູ້ບ່ອນໃດຫຼາຍບ່ອນໃດໜ້ອຍ. ມັດຜົມເວົ້າລະຖຽງ. ເອົ້າ ຂ້ອຍກວນເຈົ້າຊະບໍ່ອູ? ຂ້ອຍມັກກວນເຈົ້າຫວາ? ກວນຕອນໃດ? ກວນຄືດຽວນີ້ແຫຼະ. ເວົ້າຫຍັງນີ້ແມ່? ເມື່ອຍນະ. ຊີວິດນີ້ຄືໂສກຄືເສົ້າແທ້. ຊີວິດເສົ້າທຸກມື້ນີ້ແຫຼະ. ຊຸມື້ນີ້ຊີວິດອູຄຳໂສກເສົ້າແຮງທຸກຄົນເອີຍ. ທຸກຄົນເບິ່ງສີໜ້າອູຄຳກໍຮູ້ລະ. ເພິ່ນກໍຈົນບໍ່ໄດ້ຄລິບ ຍ້ອນອູຄຳເສົ້າໂພດ. ຊິເຮັດຄລິບກໍບໍ່ໃຫ້ເຮັດ. ນີ້ເຫັນວ່າໃບນີ້ໄດ້ເອົາເບິດເລີຍ ມັນຊິໄດ້ກິນ. ແຕ່ກີ້ເຫັນມາອັນນີ້ໂດຍກັບແມ່ຈັນມາຕັດຫຍ້ານີ້ ພໍມາຕັດຫຍ້າ ອູຄຳໄປເລາະເກັບຜັກ ປາດໂທ້ ຕອນຢູ່ເທິງສວນເນາະ ອູເນາະ ເທິງໄຮ່. ອູລອງໄປຢາມເທິງໄຮ່ເບິ່ງບໍ? ຂ້ອຍວ່າເທິງໄຮ່ຕ້ອງຫຼາຍແຫຼະ ເພາະວ່າອັນນະ ພໍມີຕັດກະດົນເຕີບແລ້ວເດ້ເນາະ. ຄັນຊິວ່າແລ້ວ ເຮົາກໍບໍ່ໄດ້ໄປເກັບເລີຍ ຫຼືວ່າມີຄົນອື່ນມາເກັບຫວາ? ເຂົາອັນນັ້ນ ອັນຈ້າງເຂົາມາເກັບ ເຫັນບໍ່? ແຖວເທິງນີ້ເລີ່ມຫຼາຍເດ້ບັດນີ້. ມັນໃຫ້ໝູ່ເຈົ້າ ໝູ່ຫັ້ນລະ ກັບໝູ່ກັບໝູ່ແຫຼະເນາະ ບໍ່ອອກຊື່ກັບທີ່ເຕັງນະ. ແຕ່ຂ້ອຍບໍ່ຢາກພາມາ ພາມາລະໝູ່ມາເຫັນລະໝູ່ມັກເອົາຄົນອື່ນມາລະຈົນບໍ່ໄດ້ກິນອັນນັ້ນເລີຍ. ແທ້ ເຄີຍມີເຫດການເທື່ອໜຶ່ງແບບ ນີ້ອູມາເກັບອັນໃບນີ້ໄໝ? ແບບຕອນນັ້ນຜັກນອກມາພໍ່ໄຊອະຫຼາຍ ແລ້ວບັດນີ້ລະເຂົາໄປເອົາຄົນບ້ານອື່ນມາເກັບ. ປ້າ ບ້ານເຂົາມັນບໍ່ຄ່ອຍມີເນາະ ແບບພວກຜັກພວກອັນເດເຊຍນະ ມັນມີກະໄກ ຊົ່ວເຂົາຊິໄປຊອກຫັ້ນນະ ຄືຢູ່ວັງຫຼວງອະ ຂ້າມນ້ຳ ຂ້າມນ້ຳສົງນ້ຳຊານໄປຝັ່ງນັ້ນພຸ້ນ ໄກ ມັນໄປຍາກເດ້ເນາະ ຂ້າມນ້ຳຂ້າມໃນ. ເຂົາຂີ່ລົດຈັກມາພີ້ ເຂົາມາ ເຂົາບໍ່ໄດ້ມາເປັນ ເຂົາມາເປັນຄູ່ກັນ ລົດຫ້າຄັນ ລົດຫ້າລົດຈັກກະ 10 ຄົນລະເນາະ ຊ້ອນກັນມາເນາະ ຜູ້ລະສອງ ຜູ້ລະສອງ ຜັກຈົນດັບໝົດເລີຍ ຢູ່ທົ່ງນາຫັ້ນນະ. ເຈົ້າກໍເລີຍ ປ້າ ຊິບໍ່ເອີ້ນມາຈັກເທື່ອລະຊິວ່າ. ຂ້ອຍວ່າບໍ່ ຂ້ອຍບໍ່ໄດ້ເອີ້ນໝູ່ມາ ແຕ່ວ່າມີຄົນອື່ນເອີ້ນມາຫັ້ນນະ. ຂ້ອຍກໍເລີຍວ່າ ແລ້ວບັດນີ້ເຮົາຢາກໄປກິນໄປເກັບ ແລ້ວບໍ່ມີເດ້ບັດນີ້ນະ. ຄືຄັນເຂົາຮູ້ຊິວ່າສວນຢາງເຮົາມີນະ ເຂົາມາແຕ່ເຊົ້າເດ້ ເຮົາບໍ່ໄດ້ທັນເຂົາເດ້. ເຂົາມາຕັ້ງແຕ່ແບບແຈ້ງປຸບເຂົາມາໂລດນະ. ອັນນີ້ໄດ້ເອົາບໍ່ອັນນີ້? ເອົາເລີຍເນາະ. ເບິ່ງມັນຟັນກັນບັກຄັກ ປັບບາດດຽວ. ກໍເລີຍເຮັດໃຫ້ເປັນສາເຫດທີ່ວ່າ ບໍ່ຢາກເອີ້ນໃຜມາລະ ບໍ່ຢາກເອີ້ນ ບໍ່ຢາກໃຫ້ໃຜຮູ້ລະ ຜັກບ້ານໂຕ ຫຼືວ່ານອກຄືກັນ ຈົນດັບ. ບ້ານເຂົາອຶດແຮງວ່າ. ບ້ານເຂົາມັນກໍບໍ່ອຶດ ແຕ່ວ່າມັນໄປໄກຫັ້ນນະ ແບບມັນຂ້າມນ້ຳ ສົມມຸດຍາມນອກເຂົາກໍຕ້ອງຂ້າມ. ກໍຖືວ່າອຶດແຫຼະ ຄັນເປັນເອົາຍາກນະ. ມັນເອົາຍາກນະ ຄວາມໝາຍນະ. ກໍເລີຍເປັນສາເຫດທີ່ເຮັດໃຫ້ແບບບໍ່ເອີ້ນຄົນບ້ານອື່ນມາ. ຫຼາຍກວ່າທັງລົມບໍ່ແຖວນີ້? ການເວົ້າລະໂຕບໍ່ເຊື່ອຄວາມກັນ. ກໍເລີຍເຮັດໃຫ້ບໍ່ເອີ້ນຄົນບ້ານອື່ນມາ. ເຮົາບໍ່ໄປຫາໜໍ່ຢູ່ເທິງວັດອີກຫວາອູ? ເມື່ອວານເຮົາໄປລະ. ເຈົ້າໄປຕອນໃດ? ເຂົາໄປຫາໜໍ່ວັນນີ້. ໄປຄົນດຽວຫັ້ນຫວາ? ບໍ່ໄດ້ເລີຍຫວາ? ເຈົ້າບໍ່ຮູ້ໝ່ອງມັນຕິ? ຮະ? ແຂງໝົດເລີຍ ບອງໜໍ່ກໍແຂງໆ ມັນຊິກາຍເປັນໃບມັນເລີຍ. ພໍໄດ້ເກັບກິນທຸກຄົນເອີຍ. ຕົ້ນຕານກັນນອນ. ຂ້ອຍເກັບບໍ່ດີພຸ້ນເດ້. ໂອ້ຍ ການເກັບບໍ່ເປັນເນາະ. ຂ້ອຍບໍ່ໄດ້ເອົາໃບມັນ ຂ້ອຍເອົາແຕ່ຍອດ. ເອົາໃບມັນເດ້ແມ່ ເກັບດີໆແມ່. ເຈົ້າກໍເກັບເອົາໄອ້ໃບມັນ. ມືກັນກໍມີແຕ່ມືດຽວ ມືໜຶ່ງຕ້ອງຖືກ້ອງ. ຍ້ອນສາເຫດນີ້ແຫຼະທີ່ຫຼາຍຄົນບອກວ່າ ໂອ້ຍ ມີແຕ່ເວົ້າ ມີແຕ່ເວົ້າ ບໍ່ເຮັດ. ຕອນໂຕເຮັດໃຫ້ມັນບໍ່ມີຄົນຖ່າຍທຸກຄົນເດ້ ເພາະວ່າໂຕເອງເປັນຕາກ້ອງເດ້. ຕອນເຮັດຫັ້ນເພິ່ນບໍ່ມີໃຜຖ່າຍໃຫ້. ທຳໄມໃຫ້ແມ່ທຳ ທຳໄມໄມ່ໃຫ້ແມ່ຖືກ້ອງ ຕົວເອງກໍປູດຢູ່ ແມ່ຖືກ້ອງນະ. ແມ່ນ ຖືບໍ່ເປັນ ມາລັອກມາແລັກມາງອກມາແງກແຫຼະ. ມື້ໜ້າຊິໃຫ້ລອງໃຫ້ຖືໃຫ້ເບິ່ງເດີ ຄັນບໍ່ເຊື່ອ. ຕົວຍັງບໍ່ໃຫ້ພໍ່ສົດຖືໃຫ້ ເພາະວ່າຖືໃຫ້ປານໃດລະບໍ່ເປັນເອົາ. ຖືກ້ອງພັດບໍ່ເບິ່ງກ້ອງ ເບິ່ງແຕ່ເຮົາພີ້ຊີ້ນະ. ທຳມະດາຕ້ອງໄດ້ເບິ່ງສັດສ່ວນຂອງກ້ອງວ່າ ມັນມີອີ່ຫຍັງແດ່ເນາະ. ປ້າ ເບິ່ງໂຕນີ້ອູ້ ມາກ່ຽວກັນຫຍັງຢູ່ນີ້ໝົດ. ໃຫ້ຄວາມເກັບຍອດພວກນີ້ນຳ. ເຮົາບໍ່ໄດ້ເຂົ້າໄປອັນແຖວອັນນັ້ນເລີຍເນາະ ຫ້ວຍເລີຍເນາະ ປີນີ້ ຜັກນອກສ້າງກໍບໍ່ໄດ້ໄປເກັບເລີຍເນາະ. ທີ່ຈິງຊຸບຜັກນອກສ້າງຂ້ອຍວ່າກໍແຊບຄືກັນກໍ. ເຈົ້າວ່າແຊບບໍ່ອູ້? ຊຸບຜັກນອກສ້າງນະ ຜັກນອກສ້າງເຮັດໃນເມນູອື່ນໄດ້ບໍ່? ຮະ? ມັນສາມາດເຮັດເມນູອື່ນໄດ້ບໍ່? ຂ້ອຍວ່າລອງຂົ້ວມັນບໍ່ ໄດ້ບໍ່? ເຈົ້າວ່າຄັນຂົ້ວ ເຮົາໄປເກັບຜັກນອກສ້າງມາເສີຜັກອັນນີ້ກ່ອນ. ໄປມື້ນີ້ໄດ້ປະ? ມັນຊິດີປະ? ດີຢູ່ ຈັກໂມງ? 8 ໂມງເຄິ່ງ. ໄດ້ຢູ່ຄັນໄປຕອນນີ້ ແຕ່ວ່າເຮົາເກັບຜັກອັນນີ້ກໍໄດ້ບັກຫຼາຍໆແລ້ວເດ້ ຜັກອັນນີ້ກໍແຊບກວ່າແລ້ວເນາະ. ເອົ້າ ນີ້ເຫັນບໍ່? ຜັກຄືຫຍັງນີ້? ເຮົານ້ອງອູ້ລຳສອງ. ອ້າ ເກັບເກ້ຍເລີຍແມ່. ຫຶ? ພຸ້ນນະ ກະໂພດ. ມັນກະອ່ອນຢູ່ ບັກແກ່ ໆ ພຸ້ນນະ ນະ ໃບກະຕ້ອງເກັບ. ເອົາ ເຈົ້າເກັບໃສ່ ຂ້ອຍຊາຍເຈົ້າ. ເກັບຜັກແກ່ ແກ່ ພໍໄດ້ມີເຂົ້າຫັ້ນລະ. ເຈົ້າເຖົ້າເຮງຊະບໍ? ກໍປີດຽວຕົວະ. ຈະໄປເວົ້ານຳຄົນອື່ນເນາະ ຂ້ອຍຍັງເຫັນເຈົ້າ 5 ປີເດ້. ເຈົ້າເກີດປີໃດເອົາ? ປີ 97. ຂ້ອຍເກີດ ເກີດປີ 99 ລະ 5 ປີບໍ່ລະ? ຮະ? 3 ປີ. 3 ປີບ້ານເຈົ້າຕິ. ອູ້ຄຳເກີດປີ 97 ທຸກຄົນ ເຖົ້າຂະໜາດ. ອີກນ້ອຍກໍໄດ້ເມຍ. ໃຜ? ຮູ້ໄດ້ໄງ? ຮູ້ເນາະ. ໄປເອົາມາແຕ່ໃສ? ເຈົ້າບອກວ່າຂ້ອຍເຖົ້າເນາະ ແຕ່ວ່າເຈົ້າເດັກນ້ອຍ. ເອີ ແມ່ນແທ້ວະ. ຂ້ອຍເດັກນ້ອຍອີ່ຫຼີເດ້. ສະໝອງເລີຍເດັກນ້ອຍ ໝາຍເຖິງສະໝອງ. ໂອ້ຍ ບຸນເຈົ້າຫຼາຍແລ້ວໄດ້ຂ້ອຍນະ. ບຸນຫຼາຍອີກລະ. ຫຼາຍເນາະ. ຫຼາຍແນວໃດລະ? ຫຼາຍເນາະ ມາເຈີ ໄດ້ເມຍປັນຍາອ່ອນນະ ບຸນຫຼາຍນະ. ມາເຈີຂ້ອຍມີແຕ່ສິ່ງດີໆເຂົ້າມາໃນຊີວິດ. ໂອ້ຍ ເຫັນຄູ່ມື້ນີ້ກໍຄືວ່າຢູ່ຍາກຢູ່. ຢູທູບກໍໄດ້. ເຫັນເຈົ້າໜ້າງໍຢູ່ທຸກມື້ນີ້. ຮຽນກໍເກັ່ງ. ເປັນນຳມະກູດ ອັນນ່າ ເກັບຜັກກູດງ່ອງ ຖືວ່າມັນເລີຍໜ້າງໍນຳຜັກກູດ. ງໍນຳມັນອື່ນ ງໍນຳເຈົ້າຫັ້ນລະ ເຈົ້າຄືຜີບ້ານີ້. ເອີຍ ຖ້າວັນໃດຂາດສັນແລ້ວເທືຈະຮູ້ສຶກ. ເຈົ້າຄືກັນ ຂາດຂ້ອຍເຈົ້າກໍຮູ້ສຶກຄືກັນ. ວັນໃດສຳນຶກແລ້ວເທືຈະເສຍໃຈ. ແມ່ຂ້ອຍມັກຮ້ອງ. ເມື່ອຍນຳເພງເນາະ. ຍາມໃດກໍຜິດກັນ ແລ້ວກໍວັນໃດຂາດສັນແລ້ວເທືຈະຮູ້ສຶກຕະຫຼອດ. ຮູ້ສຶກແທ້ອັນນັ້ນນະ. ເມື່ອຄືນນີ້ຂ້ອຍເບິ່ງວິທີການຮຽນ ເບິ່ງວິທີການເບິ່ງດວງດາວນະ ເບິ່ງດວງນະ. ແມ່ສຸກນີ້ເປັນຄົນທີ່ ເປັນຜູ້ຍິງທີ່ເກັ່ງ ເນາະ. ລັກສະນະໜ້າຕາແມ່ສຸກນີ້ນະ ເປັນໜ້າຕາແບບນີ້ນະ. ເຈົ້າເດ? ເປັນຜູ້ຍິງທີ່ເກັ່ງ ເປັນຜູ້ຍິງທີ່ມີຄວາມສາມາດ ເປັນຄົນທີ່ສະຫຼາດ ແຕ່ວ່າເພິ່ງພາຄົນອື່ນບໍ່ໄດ້. ເຈົ້າກໍເວົ້າໄດ້ເບິດຫັ້ນແຫຼະ ເຈົ້າຮູ້ເບິດລະ ຊີວິດປະຈຳວັນເປັນຈັ່ງໃດ. ຂ້ອຍກໍເບິ່ງຕາມໂຫເຮັງເດ້. ຫຍັງຊິເພິ່ງພາຂ້ອຍບໍ່ໄດ້ ເພິ່ງພາຂ້ອຍນີ້ໄດ້ ຂ້ອຍກໍເພິ່ງພາລາວຄືນ. ຍົກຕົວຢ່າງເຊັ່ນ ຢືມຄຳລາວມາຊື້ດິນ ອຸດສ່າໃຊ້ແລ້ວລະ ໃຊ້ແລ້ວລະໄປຂໍຄືນ. ໃຊ້ແລ້ວລະໄປຂໍຄືນກ່ອນ. ຮຽນ ຂ້ອຍຮຽນໄດ້ ແຕ່ຂ້ອຍຊັງຝັນຮ້າຍນະ ທຸກຄົນ. ຝັນຮ້າຍຂອງໂຕລະແມ່ນໄປເສັງລະ ເສັງລະບໍ່ໄດ້ ກ່າຍກໍບໍ່ໄດ້ຊີ້ນະ. ຕອບແຮງບໍ່ໄດ້. ຄືບໍ່ອອກເລີຍວ່ານີ້ ຟັນ ບໍ່ ແຕ່ກະໂຈດຈັກມາແຕ່ໃສຫົວເນາະ. ແຕ່ກະຕາງຶດໄດ້ໂຈດອັນນະ ໃຫ້ເຂົາເຈົ້າໃຫ້ມາ ຕອບຈັ່ງໃດກະບໍ່ໄດ້ທຸກຄົນເດ້. ເລາະກ່າຍອາຈານກະມາເຝົ້າຢູ່ຊີ້ນະ ແລ້ວກະເຫັນແບບວ່າ ເວລາເຮົາກ່າຍບໍ່ໄດ້ລະ ເຮົາເຫັນແບບໝູ່ອອກຈາກຫ້ອງ ໝູ່ແລ້ວແລ້ວຊີ້ນະ ໂຕເອງຍັງບໍ່ຮອດໃສຊີ້ນະ. ໂອ້ ເປັນຝັນຮ້າຍຂອງໂຕຂະໜາດ ມື້ເຊົ້ານີ້ກະຝັນ ອັນຝັນອັນນີ້ນີ້ຫຼອກຫຼອນມາແທ້ວະ. ຫຼອກຫຼອນຈົນໃຫຍ່ ຈົນເອົາເມຍ ຍາມໃດຕື່ນຂຶ້ນມາແລ້ວກະຫາເອີຍຊິຕະຫຼອດທຸກຄົນ. ຝັນຮ້າຍຂອງໂຕແມ່ນການເສັງບໍ່ທັນ ການໄປໂຮງຮຽນບໍ່ທັນ ເຂົ້າຫ້ອງເສັງບໍ່ທັນຊີ້ນະ. ຝັນຮ້າຍອີ່ຫຼີ ຄູ່ມື້ຫຼອກຫຼອນພິລຶກ ບໍ່ຮູ້ຊິຫຼອກຫຼອນໄປຮອດມື້ໃດ ຢ້ານຮອດມື້ຕາຍຢູ່. ຍາມໃດກະໄປເສັງບໍ່ທັນຕະຫຼອດ ໄປສອບນະທຸກຄົນ ເຂົ້າຫ້ອງສອບບໍ່ທັນ. ຝັນຂີ້ຕາຊັງຂະໜາດກໍແບບນີ້ ຊັງ ຊັງ. ອັນມື້ເຊົ້ານີ້ກະ ມື້ວານນີ້ກະຝັນວ່າຊິເຂົ້າຫ້ອງລະ ມີໝໍໜຶ່ງເຮັດຫັ້ນ ປິ່ນເຕີຢູ່ທາງໜ້າຫັ້ນ ປິ່ນບໍ່ໄດ້ຈັກເທື່ອ ຊ້າແທ້ຊ້າວ່າ ເຍືອບຍາບ ເຍືອບຍາບຢູ່. ບອກໄປກັອບປີ້ນ້ອຍ ກັອບປີ້ເຈ້ຍນ້ອຍມາໃຫ້ ພັດເອົາເຈ້ຍໜ້າບັກໃຫຍ່ມາໃຫ້. ແຕ່ວ່າຊົ່ວໂມງນັ້ນກະຕ້ອງເອົາຊີ້ນະ ໂອ້ ເພາະຊິເບິດເວລາລະ ພັດໂຍນມາໃຫ້ ອາຈານກະເຫັນ ຍຶດໄປເບິດ. ບັນໄລບັກໂຕຍ. ບັນຍາຍຄວາມຝັນໃຫ້ຟັງ ເປັນຕາຊັງຂະໜາດຝັນກະໄດ້ ຝັນແຕ່ແນວເກົ່າເດີມໆ. ຂະໜາດຄູ່ມື້ນີ້ໂຕຍໄປໂຮງຮຽນນະທຸກຄົນ ເວລາເຂົາເຈົ້າເລີກໂຮງຮຽນນະ ແລ້ວໂຕຍຮູ້ສຶກວ່າ ໂອ້ຍ ເຮົາບໍ່ໄດ້ໄປຊີ້ນະ ຮູ້ສຶກວ່າດີໃຈຈັ່ງໃດຮູ້. ຮູ້ສຶກວ່າ ໂອ້ຍ ຄົນອື່ນຮອດໂມງແລ້ວໄປໂຮງຮຽນແລ້ວຊີ້ນະ ເຮົາຍັງໄດ້ຢູ່ຕໍ່ຊີ້ນະ ຮູ້ສຶກມີແຮງຂະໜາດ. ປ້າ ຫຼາຍແທ້ຫຼາຍວ່າແຖວນີ້ ໄຄແຕ່ມັນບໍ່ມີຍຸງ. ແຍກກັນໄປແລ້ວຕອນນີ້ ພໍແລ້ວ ອູ້ນ້ອງຊານ. ຮະ? ເອົາ ຂ້ອຍຖາມວ່າພໍແລ້ວຫວາ ຄັນບໍ່ພໍກະເກັບຕໍ່. ໂອ້ ຖາມວ່າພໍແລ້ວຫວາ ຊື່ກະຢາກຮ້າຍ. ເຈົ້າກະວ່າ ເອີ ຍັງເກັບອີກຢູ່ ຊີ້ລະກະແລ້ວຕົວະ. ໂອ້ ລາວວ່າຢາກມາຮ້າຍໝູ່ ເວົ້າຫຍັງກະໄດ້. ເອົ້າ ກະເກັບຕໍ່ ເຂົາກະບໍ່ໄດ້ເວົ້າຫຍັງ ຖາມວ່າພໍແລ້ວຫວາຊື່. ນີ້ເບິ່ງອັນນີ້ ມັກຂະໜາດຟັນກັນຊິ ປັບປະດຽວເລີຍ ຈົບຂ່າວ. ແຕ່ໂຕບໍ່ໄດ້ເກັບໃບມັນນະ. ໂອ້ ມັກຊິເກັບໃບມັນ ຍອດມັນກ່ອນ ເພາະຍອດມັນແຊບກວ່າຫຼາຍ. ໂອ້ຄຳ ຢາກກິນແກງໜໍ່ ໂອ້ຄຳ ຢາກກິນແກງໜໍ່ໃສ່ຜັກກູດ. ເຈົ້າກະຢາກຫວາຄຳ? ແກງໜໍ່ເດ້ ຂ້ອຍຊິໄປຫາໜໍ່ໃຫ້ເຈົ້າເອົາບໍ່? ຮະ? ຂ້ອຍເຫັນຢູ່ນະ ໜໍ່ປາດາວຢູ່ທາງຫຼັງຫັ້ນ ຄອກໝູຫັ້ນ. ຂ້ອຍເຈົ້າບໍ່ກິນ ເອີຍ ແກ້ວຢູ່ລະບໍ່ຄ່ອຍໄດ້ກິນໜໍ່ນະເຮົາເນາະ. ຕະກີ້ຍັງບໍ່ມີລູກໃພ້ຫັ້ນ ປາດາວບໍ່ມັກກິນໜໍ່. ເອົ້າ ບໍ່ທັນສອງ. ຄັນເຈົ້າບໍ່ໄດ້ຂ້ອຍກໍບໍ່ມີໃຜມາເກັບອັນຜັກນຳເຈົ້າເດ້. ຟ້າຄົນດູແກ່ນະຕຸ້ຍ. ໂອ້ຍ ແກ່ອີ່ຫຍັງເກາະ? ຕ້ອງເອົາ ຄັນແກ່ນະ. ເຈົ້າເກັບກາຍ ເຈົ້າເກັບສ່ຳນີ້ແມ່. ໂອ້ ໜ້ອຍຫຼາຍກໍບໍ່ໄດ້ກິນຈັກເທື່ອ. ບໍ່ໄດ້ກິນ ອັນເດີ ມັນແກ່ ມັນແຮ່ງກິນຍາກຕົວະ. ເກັບຜັກລອງພຸ້ນນະ ຜູ້ໃດພາເຈົ້າເກັບອັນນີ້ ມັນແກ່ຫຍັງຕົວະ ແມ່ນໄດ້ເຄິ່ງໜຶ່ງແລ້ວນີ້. ເກັບພວກມັນໄປແລ້ວກໍກິນໄດ້ເລີຍແມ່ ບໍ່ແມ່ນອັນນີ້ກໍໄດ້. ເກັບຜັກນະ ໂອ້ ບາງທີມັນຟັນກັນເດ້. ມັນຟັນກັນ ເຈົ້າກໍຕ້ອງແຍກມັນອອກກ່ອນ. ແຍກໄວ້ຫຍັງ? ແຍກຄວາມຮັກຂອງມັນອອກຈາກກັນເຮັດຫຍັງ? ໂອເຄ ໂອເຄ ວ່າເກັບຜັກ. ຂ້ອຍກໍເຫັນເຈົ້າບິດແຕ່ສາມຍອດໜຶ່ງ ບິດອອກຫັ້ນ. ມັນເອົາອອກ ຊົ່ວຊິເອົາອອກໝົດຫັ້ນເຈົ້າກໍໄດ້. ແໝ ເກັບຜັກ ເກັບເບິ່ງແມ່ນີ້ ເຫັນຍອດອັນນີ້ນະ ຍາວໆສ່ຳນີ້ນະ ເຈົ້າຊິມາເກັບພີ້ບໍ່ໄດ້ ເຈົ້າຕ້ອງເຮັດນີ້. ຂ້ອຍຈັບຄືເຈົ້າບໍ່ໄດ້ ຂ້ອຍມີແຕ່ມືດຽວ. ເຂົາກໍມືດຽວກັນຕົວະນີ້ ອັນນີ້ເຂົາກໍມືດຽວເກັບ. ມືດຽວ ເມື່ອກີ້ຈັ່ງເຫັນອີກ ເຂົາເກັບສອງມື. ຢາກທ່ຽງ. ວ່າເອົາບັກນ້ອຍໆ ມັນຊິໄດ້ກິນ. ແມ່ຈັນຍັງເວົ້າຢູ່ຈະເກັບແກ່ຢູ່. ເຮົາເກັບເປັນແລວເນາະ. ຂ້ອຍຢາກຢູ່ໃກ້ເຈົ້າເດ້ ຂ້ອຍໄປໄກເຈົ້າແລ້ວຂ້ອຍຈະກັບມາຫາ. ຄົນໃນເມືອງເພິ່ນມາເຮັດ ມາເກັບຜັກ ເພິ່ນກໍບໍ່ຄືໝູ່ ເພິ່ນຢາກເກັບຜັກ ເພິ່ນບໍ່ເກັບ. ຂ້ອຍກໍບໍ່ໄດ້ຢາກເກັບດອກ ເຈົ້າບອກໃຫ້ຂ້ອຍເກັບ. ແໜ່ ຮຽນຮູ້ໄປເລີຍເນາະ. ໂອ້ຍ ດຳບໍ່ເກັບນະ ຂ້ອຍເກັບອ່ອນ ຂ້ອຍກໍເກັບໄດ້ຄືກັນ. ໂອ້ ແກ່ໂພດຫັ້ນນະ. ອ່ອນໆ ເບິ່ງແມ່ ບັກຍາວ. ໂອ້ຍ ຍາວມັນກໍບໍ່ໄດ້ຄືເຈົ້າຫັ້ນ. ໂອ້ຍ ຖາມເບິ່ງເດີ ຖາມແມ່ຈັນທວງ ໂອ້ ແກ່ແທ້ ໂອ້ຍ ໂຕຍຫັ້ນເດ້. ເອີ ວ່າຊັ້ນແຫຼະ. ບໍ່ມີຕົວເອງນະ. ຂ້ອຍບໍ່ໄດ້ເກັບເທື່ອ ຂ້ອຍຄ່ອຍໆເກັບ. ເດ້ ຂ້ອຍເກັບກໍຊິແກ່ຊິ ເອົ້າ ລອງເບິ່ງ. ໂອ້ ຂ້ອຍບອກເຈົ້າແລ້ວຈັ່ງຄ່ອຍອອກ. ໂອ້ຍ ຊຸມມາເວົ້າ. ຈະເປັນຖຽງເກັ່ງເລີຍທຸກຄົນ ເບິ່ງແມ່. ບໍ່ຢາກໃຫ້ໝູ່ ບໍ່ຢາກໃຫ້ ອ່ອນບໍ່ລະເມື່ອກີ້? ໂອ້ຍ ກໍຫາອ່ອນນີ້ບໍ? ແໜ ບໍ່ຢາກໃຫ້ອູ້ຢາກຮ້າຍເລີຍ ດຽວມັນ ຂ້ອຍອ່ອນຕັ້ງແຕ່ເກີດ. ຖຽງແບບ ຖຽງບໍ່ເບິ່ງໜ້າເບິ່ງຫຼັງ ຖຽງ. ພໍລະໄປ. ມາເກັບຜັກ ເຮົາໄປເກັບຜັກອື່ນໃສ່ນຳເອົາ. ບໍ່ ມາແລ້ວເກັບໃຫ້ມັນແລ້ວເນາະ. ຂ້ອຍຊິໄປວຽກກໍ. ໂອ້ ມັນຍັງເຫຼືອເວລາຢູ່ ຂ້ອຍເບິ່ງໂມງແລ້ວ. ເບິ່ງລະຫວາ. ໂອເຄຊັ້ນນະ ຂ້ອຍຢູທູບຖ້າເດີ. ມາລະບໍ່ມາ. ເຈົ້າກໍເກັບຖ້າ ຊິເປັນຫຍັງ? ຂ້ອຍມີວຽກລົມນຳຕົ້ນຕານນີ້. ລົມມັນໄດ້ຈັກລົມ ກໍເອີ້ນໃສ່ກັນທຳໄມ? ຕົ້ນຕານນອນຢູ່. ທຸລະກິດໃຫຍ່ແທ້ວະ. ແທ້ ເວົ້າອອກສື່ບໍ່ໄດ້ກໍ. ໂຕະເທື່ອລະໂຕະ. ສ່ວນຊິໄດ້ໂຕະ ເກືອບຕາຍ. ຜັກອັນນີ້ກໍຈະແມ່ນຫຼາຍໆ ແຕ່ມັນນ້ອຍໂພດຊື່ໆ. ຖ້າມັນບໍ່ນ້ອຍນີ້ຄັກກວ່ານີ້ ແຕ່ວ່າຄົນອັນນ່າ ໄປເກັບໃຫ້ກໍສຸດຊິໄດ້ກິໂລໜຶ່ງທຸກຄົນເອີຍ. ໂລໜຶ່ງເທົ່າໃດກໍ ໂອ້ 80 ວະ. ແຕ່ກໍຄັນຊິທຽບກໍດີກວ່າເຮັດແນວອື່ນຢູ່ເດ້ ດີກວ່າໃຊ້ວຽກໜັກອີກເດ້. ອັນນີ້ມີແຕ່ເລາະເກັບຜັກຊື່ໆ ຜັກກໍບໍ່ໄດ້ປູກອີກ ຜັກທຳມະຊາດເນາະ ໄດ້ສັ່ງເຂົາໄວ້. ແຕ່ຄັນເຂົາເຈົ້າເກັບອັນໃດແກ່ຫຼາຍ ເຮົາກໍກິນຍາກ ມັນຫຍາບເດ້ທຸກຄົນ. ປະໂທ້ ເບິ່ງບ່ອນນີ້ ມັກຂະໜາດນັ້ນນີ້ ນີ້ເຫັນບໍ່? ບິດຍອດນີ້ເລີຍ ຈົບຂ່າວ. ນີ້ ຢາກໃຫ້ມັນຟັນກັນຕົວນີ້ຈັກ 20 ກໍພໍກິນເລີຍ. ຍຸງກໍກັດດຽວນີ້. ໂຄດຈະແມ່ນຫຼາຍ ເອົາບໍ່ເຮີ້ຍ ເອົາ ເອົາ ຮີບເອົາ ເອົາ ເຂົ້າໂພດຖ້ວງແດ່ ອໍ ລະນີ້ ແໝ ບອກດີໆ ກໍໄດ້ວ່າໄດ້ຄືກັນ ອັນນີ້ມີແຕ່ຊິໃຫ້ກັນ ເອົາສ່ຳນີ້ເດີ ສ່ຳນີ້ເດີ ກໍບໍ່ໄດ້ຄືກັນ ໄປ ໂອເຄລະ ດຽວ ຕົວຊິໄປຢູ່ຕູບຖ້າເນາະ ເອົາຄຳເກັບຖ້າ ແລ້ວກະຊິໄປກິນນຳກັນຢູ່ເຮືອນ ເພາະວ່າມັນໄດ້ຫຼາຍແລ້ວເນາະ ເພາະວ່າເຮົາຊິບໍ່ໄດ້ໃຊ້ແຕ່ຜັກກູດນີ້ເນາະທຸກຄົນ ເຮົາຊິໄດ້ໃຊ້ຜັກອື່ນມາປະສົມໜ້ອຍໜຶ່ງເນາະ ອາດຈະເປັນຍອດໝາກບວບຫຍັງມາປະສົມເນາະ ເພາະວ່າຍອດໝາກບວບເຮົາມັນກະຫຼາຍ ແລ້ວກະມີໝາກບວບປະສົມເລັກນ້ອຍ ຕຳອັນນ່າ ຕຳໝາກງາໃສ່ນຳເດີ ແຊບໆ ກໍເວົ້າມາແລ້ວນ້ຳລາຍໄຫຼ ຫິວເຂົ້າ ຍັງບໍ່ໄດ້ກິນເຂົ້າປານນີ້ ສ່ວນຕານກັບມີນາກໍຕື່ນແລ້ວ ທາງເທິງພຸ້ນນະ ບໍ່ໄດ້ນະ ເຂົາເຈົ້າອັນນັ້ນ ເຂົາເຈົ້າກຽມຢອດນ້ຳກົດລະ ເຂົາເຈົ້ານອນນີ້ເລີຍຄືນນີ້ ຕານໄດ້ບາຍແລ້ວຫວາຕານ ໄດ້ຍິນ ຮະ ບໍ່ມີຫຍັງບາຍຫວາ? ບໍ່ ທຸກຄົນ ດຽວຊິເກັບໄປເລື້ອຍໆ ໄດ້ເຕັມກະໄປເບິ່ງທີ່ຄລິບອູລອງຊານເນາະທຸກຄົນ ເພາະວ່າຕົວເກັບນ້ອງອູກະຊຸບເນາະ ໄປເຈີກັນຄລິບໜ້າເດີທຸກຄົນເດີ.